ຊາບຊຶ້ງນ້ຳໃຈພີ່ນ້ອງຄົນໄທ, ຊາບຊຶ້ງນ້ຳໃຈແຜ່ນດິນໄທ ທີ່ທຳດີກັບແຮງງານ, ໃຫ້ໂອກາດແຮງງານຕ່າງດ້າວ, ໃຫ້ໂອກາດແຮງງານລາວໄດ້ທຳງານ, ມີທີ່ຢູ່, ມີທີ່ນອນ, ມີຂ້າວກິນ, ເມດຕາແຮງງານໝົດທຸກຄົນ, ທຳດີກັບແຮງງານເໝືອນລູກຫຼານ, ຊາບຊຶ້ງນ້ຳໃຈພີ່ນ້ອງຄົນໄທທົ່ວປະເທດ, ທັງປະເທດເລີຍ. ຂອບຄຸນມາກໆ ຄັບ ທີ່ໃຫ້ໂອກາດພວກຜົມຄັບ, ທີ່ໃຫ້ໂອກາດຜົມນະຄັບ ໄດ້ເຮັດວຽກເຮັດງານຢູ່ໃນແຜ່ນດິນໄທນະຄັບ. ເຮັດໃຫ້ຜົມມີຊີວິດໃໝ່ນະຄັບ, ເຮັດໃຫ້ຊີວິດຂອງຜົມເນີ້ຍມີຊີວິດໃໝ່. ຈາກເດັກບ້ານນອກ ບໍ່ເຄີຍໄດ້ຈັບເງິນແບັງພັນ, ບໍ່ເຄີຍໄດ້ຈັບເງິນແບັງຮ້ອຍ ຢູ່ບ້ານຜົມເອງ, ຢູ່ບ້ານຂອງບ່າວວິນເອງ, ບ່າວວິນເກີດມາ ບໍ່ເຄີຍເຫັນເງິນແບັງພັນ, ບໍ່ເຄີຍໄດ້ຈັບເງິນແບັງພັນບາດ, ບໍ່ເຄີຍໄດ້ຈັບເງິນແບັງຮ້ອຍ. ນ້ອຍສຸດ ຫຼາຍສຸດ ບ່າວວິນໄດ້ຈັບແຕ່ແບັງພັນກີບ 500 ກີບ. ອີ່ຫຼີ ຖ້າບໍ່ມີປະເທດໄທ, ຖ້າແຜ່ນດິນໄທບໍ່ໃຫ້ໂອກາດໜ້າຕາດຳໆຄືຂ້ອຍ ຫຼືວ່າຜູ້ຍາກຈົນຄືຂ້ອຍເນາະ ໄດ້ເຮັດງານໃນແຜ່ນດິນໄທ ກໍຄືຊິບໍ່ໄດ້ຈັບເງິນແສນເງິນໝື່ນແບັງພັນຄືໝູ່ພີ່ນ້ອງ. ເພາະວ່າຕອນຂ້ອຍຢູ່ບ້ານນະ ຂ້ອຍທຸກຍາກແທ້ໃດພີ່ນ້ອງເອີຍ. ຂ້ອຍໄປຂໍເຂົ້າຂໍນ້ຳກິນນີ້ ຂໍນຳເພາະພີ່ນ້ອງເຮົາເອງນີ້ແຫຼະພີ່ນ້ອງເອີຍ. ແຕ່ວ່າພີ່ນ້ອງເຮົາເອງກໍປະຕິເສດ, ເພິ່ນກໍບໍ່ຊ່ອຍເຫຼືອເຮົາ ເພາະວ່າເຮົາຈົນເນາະ, ເພາະວ່າເຮົາທຸກ. ອັນນີ້ເຮົາກໍເຂົ້າໃຈວ່າເຮົາທຸກເນາະພີ່ນ້ອງເນາະ. ໃນເມື່ອເຮົາທຸກແລ້ວ ກໍບໍ່ມີໃຜຢາກຊ່ອຍເຫຼືອເຮົາຫັ້ນນະ. ອາໄສພີ່ນ້ອງ, ພີ່ນ້ອງກະ ເພິ່ນກະໄດ້ຊີວິດດີຂຶ້ນ, ຖືວ່າເພິ່ນດີເຕີບແລ້ວ ເພາະວ່າເຂົ້າສານເພິ່ນກະໄດ້ກິນ, ເງິນເພິ່ນກະພໍໄດ້ໃຊ້ເນາະ ພີ່ນ້ອງກະ. ແຕ່ວ່າເຮົານີ້ຍັງຍາກຍັງຈົນຢູ່ບ້ານເນາະ, ແບບວ່າຊິໄປໃສມາໃສກະຍາກພີ່ນ້ອງເອີຍ. ແບກຕິບເຂົ້າ, ແບກກະສອບເຂົ້າໄປຮັບຈ້າງກ່ຽວເຂົ້າ, ດຳໄຮ່ດຳນາພີ່ນ້ອງເອີຍ, ກວ່າຊິໄດ້ເງິນ. ຄວາມທຸກ ໄດ້ເງິນມາ 20,000 ກີບ ຊື້ເຂົ້າສານ ເຂົ້າໂລ ມາໜຶ້ງກິນພີ່ນ້ອງເອີຍ. ຄວາມທຸກຄວາມຍາກຂອງບ່າວວິນ ຕ້ອງກາບຂອບຄຸນຜູ້ໃຫຍ່ໃຈດີຢູ່ໃນປະເທດໄທເນາະ ທີ່ໃຫ້ໂອກາດ ທີ່ເມດຕາຜົມ ໃຫ້ຜົມເນີ້ຍມີຊີວິດໃໝ່, ປ່ຽນໃຫ້ຜົມເນີ້ຍມີຊີວິດໃໝ່ນະຄັບ. ເໝືອນກັບຜົມເນີ້ຍມີອະນາຄົດ. ຜົມເມື່ອກ່ອນຕອນຢູ່ບ້ານໄມ່ມີອະນາຄົດ ກໍຄືບໍ່ມີອະນາຄົດເລີຍພີ່ນ້ອງເອີຍ. ເພາະວ່າຕອນຂ້ອຍຢູ່ບ້ານນະ ຮຽນຂ້ອຍກໍບໍ່ໄດ້ຮຽນ, ຂ້ອຍຄິດແລ້ວແຕ່ນ້ອຍວ່າຊີວິດຂ້ອຍເນີ້ຍ ໃຫຍ່ມານີ້ຂ້ອຍຕ້ອງເຮັດຫຍັງ ເພາະວ່າບໍ່ໄດ້ຮຽນນຳໝູ່, ຕຸກໍຕຳຕາກໍບໍ່ຮູ້ຈັກ. ຈົນຂ້ອຍໃຫຍ່ ຕັດສິນໃຈມາເຮັດວຽກຢູ່ປະເທດໄທ, ມາເຮັດງານຢູ່ໃນປະເທດໄທພີ່ນ້ອງ, ຊີວິດຂ້ອຍເລີ່ມດີຂຶ້ນ. ປາດ ພີ່ນ້ອງເອີຍ, ແຜ່ນດິນໄທຊ່ອຍເຫຼືອຂ້ອຍ, ຄົນໄທ, ຊາວໄທ ໃຫ້ໂອກາດຂ້ອຍ, ໃຫ້ຊີວິດໃໝ່ຂ້ອຍຫຼາຍ ພີ່ນ້ອງເອີຍ. ຈາກເງິນແບັງຮ້ອຍ ຂ້ອຍຢູ່ບ້ານ ຂ້ອຍບໍ່ໄດ້ຈັບ, ແບັງພັນ ຂ້ອຍບໍ່ໄດ້ຈັບ, 500 ບາດ ຂ້ອຍບໍ່ໄດ້ຈັບຢູ່ບ້ານ, ເພາະວ່າຂ້ອຍບໍ່ມີໂອກາດທີ່ຈະໄດ້ຈັບເງິນໃບນັ້ນ, ເພາະວ່າຂ້ອຍບໍ່ມີການສຶກສາ, ເພາະວ່າຂ້ອຍບໍ່ໄດ້ຮຽນຢູ່ບ້ານ. ຄວາມທຸກຄວາມຍາກກໍໜັກໜາສາຫັດເລີຍກໍວ່າໄດ້ພີ່ນ້ອງເອີຍ. ແບກເຂົ້າ ແບກອັນນະ ຖືກະບຸ້ງໄປຫາຂໍເຂົ້າ, ເພາະວ່າຄອບຄົວຍາກຈົນ. ຂ້ອຍກໍເລີຍຕັດສິນໃຈລົງມາເຮັດວຽກໃນແຜ່ນດິນໄທ, ມາເຮັດວຽກຢູ່ປະເທດໄທ. ສະໄໝນັ້ນເນາະພີ່ນ້ອງເນາະ, ເງິນເດືອນຂ້ອຍ 2,500 ເຮັດງານລ້າງລົດຢູ່ປະທຸມທານີ. 10 ກວ່າປີມາແລ້ວພີ່ນ້ອງເອີຍ, ກ່ອນນ້ຳຖ້ວມປີ 54 ພຸ້ນແຫຼະ, ໜ້າຈະໄດ້ 12 13 ປີພີ່ນ້ອງເອີຍ. ເງິນເດືອນ 2,500. ຫຼັງຈາກນັ້ນມາ ຂ້ອຍເຮັດວຽກໄດ້ເດືອນສອງເດືອນ, ຊີວິດຂ້ອຍເລີ່ມດີຂຶ້ນ. ຊີວິດຂ້ອຍເລີ່ມດີຂຶ້ນກໍຄືຂ້ອຍມີເງິນໃຊ້, ຂ້ອຍມີເງິນຝາກໃຫ້ພໍ່ໃຫ້ແມ່ຂ້ອຍ ຊື້ເຂົ້າຊື້ນ້ຳກິນ, ໃຊ້ຈ່າຍໜີ້ຕ່າງໆ. ທີ່ພໍ່ແມ່ຂ້ອຍໄປຢືມໄປກູ້ເພິ່ນມາ ມາຊື້ເຂົ້າກິນ ຊື້ເຂົ້າສານອາຫານແຫ້ງໃຫ້ລູກກິນ. ຂ້ອຍໃຫຍ່ແລ້ວເນາະ ຂ້ອຍກໍມາເຮັດວຽກປະເທດໄທ ກໍໄດ້ຍ້ອນນາຍຈ້າງ ຫຼືວ່າເຖົ້າແກ່ຄົນໄທ ພີ່ນ້ອງເອີຍ ເພິ່ນໃຫ້ໂອກາດ ເພິ່ນສອນຂ້ອຍວ່າ ຢ່າທໍ້ ເພິ່ນວ່າ. ເຖົ້າແກ່ຂ້ອຍນະ ເຖົ້າແກ່ຕອນຂ້ອຍເຮັດງານຢູ່ປະທຸມທານີນະ ເພິ່ນສອນຂ້ອຍດີເດ້ ເພິ່ນຮັກຂ້ອຍສ່ຳລູກໃດ໋. ເພິ່ນຄິດວ່າຂ້ອຍນີ້ເປັນລູກເພິ່ນພຸ້ນໃດ໋ ເພິ່ນບໍ່ໄດ້ຄິດວ່າຂ້ອຍນີ້ເປັນແຮງງານໃດ໋ ເພິ່ນນະ. ເພິ່ນພ້ອມຊ່ອຍເຫຼືອຂ້ອຍໝົດທຸກສິ່ງທຸກຢ່າງ ພີ່ນ້ອງເອີຍ ບໍ່ວ່າແຕ່ເງິນ ບໍ່ວ່າແຕ່ເສື້ອຜ້າ. ຂ້ອຍຊາບຊຶ້ງນ້ຳໃຈຄົນໄທອີ່ຫຼີ ພີ່ນ້ອງເອີຍ. ຖ້າບໍ່ມີຄົນໄທນະ ຊີວິດຂ້ອຍ ຄົນຈົນຄືຂ້ອຍ ຄົນທຸກຄືຂ້ອຍນະ ພີ່ນ້ອງຄິດ ແບັງຮ້ອຍ ຂ້ອຍຍັງບໍ່ເຄີຍຈັບ 50,000 ເງິນລາວເຮົາ ຂ້ອຍຍັງບໍ່ເຄີຍຈັບ ໃບ 20,000 ຂ້ອຍຍັງບໍ່ເຄີຍຈັບເລີຍ. ຂ້ອຍຈັບໄດ້ແຕ່ຫຼາຍສຸດ 2,000 ກີບກັບ 1,000 ກີບ 5,000 ພີ່ນ້ອງເອີຍ ຕິດກະເປົາຂ້ອຍຕອນຂ້ອຍຢູ່ບ້ານນະ ຫຼາຍສຸດແລ້ວ. ຈົນຂ້ອຍມາເຮັດວຽກປະເທດໄທ ຊີວິດຂ້ອຍດີຂຶ້ນ ເງິນໝື່ນຂ້ອຍກໍໄດ້ຈັບ ພີ່ນ້ອງເອີຍ ເງິນໝື່ນຂ້ອຍກໍໄດ້ຈັບ ແບັງພັນຂ້ອຍກໍໄດ້ຈັບ. ນີ້ແຫຼະພີ່ນ້ອງ ຂ້ອຍເຖິງຊາບຊຶ້ງນ້ຳໃຈຄົນໄທທີ່ເພິ່ນເມດຕາຕໍ່ຂ້ອຍ. ຂ້ອຍກໍຊິເຮັດງານແບບນີ້ ຂາຍແຮງແບບນີ້ ແລກເອົາເງິນ ພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເອີຍ ຂ້ອຍຝາກເດີ ຄລິບນີ້ກະຝາກໃຫ້ພີ່ນ້ອງແຊອອກໄປເນາະ ກໍຄືຢາກເຕືອນພີ່ນ້ອງເຮົາມາເຮັດວຽກປະເທດໄທນີ້ ເຮັດດີ ເຮັດດີໄວ້ ແລ້ວນາຍຈ້າງເຮົາເພິ່ນກໍຊິຊ່ອຍເຫຼືອເຮົາ ເພິ່ນກໍຊິເມດຕາເຮົາ ພີ່ນ້ອງເອີຍ. ເພິ່ນໃຊ້ຫຍັງເຮົາກໍເຮັດໄປໂລດ ຖ້າມັນເປັນງານ ເຮັດໄປໂລດ ຢ່າໄປຂີ້ຄ້ານ ພີ່ນ້ອງເອີຍ. ເຖົ້າແກ່ຢູ່ຝັ່ງໄທ ຫຼືວ່າປະເທດໄທເນຍ ເພິ່ນຊ່ອຍເຫຼືອເຮົາ ເພິ່ນໃຫ້ໂອກາດເຮົາມາຫຼາຍ ພີ່ນ້ອງເອີຍ. ເບິ່ງ ພີ່ນ້ອງແຮງງານເຮົາ ຄົນລາວເຮົາມາເຮັດວຽກໃນປະເທດໄທນີ້ ຫຼາຍຊີວິດ ພີ່ນ້ອງເອີຍ. ກໍໄດ້ຍ້ອນໃຜ? ກໍໄດ້ຍ້ອນຈາກຄົນໄທທີ່ເພິ່ນເມດຕາເຮົາ ພີ່ນ້ອງເອີຍ. ເຊັ່ນນັ້ນລະ ເຮົາຕ້ອງເຮັດດີກັບເພິ່ນໄວ້ ເຮົາຕ້ອງເຄົາລົບນັບຖືກົດໝາຍຂອງເພິ່ນ ຮັກເພິ່ນ ແພງເພິ່ນເນາະ ພີ່ນ້ອງ. ກໍຄືແບບຄລິບນີ້ ບ່າວວິນຢາກຂອບຄຸນຄົນໄທຫຼາຍໆ ທັງປະເທດເນາະ ທີ່ໃຫ້ໂອກາດເມດຕາ. ຄົນໄທໃຈດີເຫຼືອເກີນເນາະ ພີ່ນ້ອງເນາະ ແບບວ່າເມດຕາແຮງງານ. ຖ້າບໍ່ມີປະເທດໄທນະ ພີ່ນ້ອງນະ ຊີວິດຂອງຂ້ອຍເອງເນຍ ຈັກຊິເປັນຈັ່ງໃດ ພີ່ນ້ອງເອີຍ. ໂຕໜັງສືຂ້ອຍບໍ່ໄດ້ຮຽນ ການສຶກສາຂ້ອຍບໍ່ມີ ພໍ່ແມ່ຂ້ອຍກໍທຸກຍາກ. ໃບ 20,000 ຂ້ອຍບໍ່ເຄີຍເຫັນເງິນ ໃບແສນຂ້ອຍບໍ່ເຄີຍໄດ້ຈັບ. ຂ້ອຍຈັບແຄ່ແບັງ 500 ກີບກັບ 1,000 ກີບຢູ່ບ້ານນະ ຕິດກະເປົາຂ້ອຍນະ. ພໍຂ້ອຍມາໄທ ແບັງ 1,000 ບາດຂ້ອຍກໍໄດ້ໃຊ້ 500 ບາດຂ້ອຍກໍໄດ້ໃຊ້ ເງິນໝື່ນຂ້ອຍກໍໄດ້. ນັ້ນແຫຼະ ຊີວິດຂ້ອຍດີ ທີ່ໄດ້ຄົນໄທມາຊ່ອຍເຫຼືອ ທີ່ເມດຕາຂ້ອຍມາຕະຫຼອດ. ຂອບຄຸນຄົນໄທເດີ ຂອບຄຸນແຜ່ນດິນໄທທີ່ໃຫ້ໂອກາດ ພີ່ນ້ອງເອີຍເນາະ. ພີ່ນ້ອງ ຜິດບ່າວວິນຕ້ອງກາບຂໍໂທດພໍ່ແມ່ພີ່ນ້ອງຫຼາຍໆຄົນເດີ ພີ່ນ້ອງເດີ. ຄລິບນີ້ບ່າວວິນກໍຂໍຈົບພຽງສ່ຳນີ້ເນາະ ກໍຝາກທຸກໆຄົນກົດໄລກົດແຊໃຫ້ແດ່ເດີ ພີ່ນ້ອງເດີ. ຄລິບນີ້ຂ້ອຍຕ້ອງຂອບຄຸນອີ່ຫຼີ ພີ່ນ້ອງເອີຍ ຂອບຄຸນປະເທດໄທໃຫ້ໂອກາດຂ້ອຍ ພີ່ນ້ອງເອີຍ. ເຮັດປ່ຽນຊີວິດຂອງຂ້ອຍເໝືອນຄົນໃໝ່ເລີຍ ພີ່ນ້ອງ. ກໍຄືແບບວ່າຈາກເດັກທີ່ຍາກຈົນມາເຮັດວຽກໃນຝັ່ງໄທ ຈົນຊີວິດດີຂຶ້ນ ພີ່ນ້ອງ. ຂອບຄຸນຫຼາຍໆ.